ອດກ່ອນ ທັນໄດ້ມີໃຜມານອນຢູ່ນີ້ນະ. ແຕ່ກ່ອນນະ ເປັນເຮືອນ ແຕ່ວ່າບໍ່ມີ ອັນນີ້ຫາກະຊື້ເອົາມາໃສ່ ແບບມັນໂລ່ງໄປເບິດເລີຍເນາະ. ແມ່ນແລ້ວ. ອັນນີ້ແບບຜ້າບັ້ນມາອ້ອມໃສ່ເນາະ. ແມ່ນ ຫາກະ ຮົ່ມມີສອງຜືນ. ໃຊ່ເກາະ ຮົ່ມສອງຜືນ. ບໍ່ມີຫຍັງເລີຍ. ໝອນອັນດຽວ. ໝອນໜ້ອຍດຽວບໍ່ນີ້? ໝູນ ແມ່ນແຫຼະ ມານີ້ບໍ່ໄດ້ມີຫຍັງບໍ່ນີ້? ບໍ່ ບໍ່ໄດ້ມີຫຍັງເລີຍ. ໂອ້ ມີທາງນ້າສາວອັນ ເອົາໃຫ້ເບິດເລີຍເນາະ. ມຸ້ງນີ້ກໍແມ່ນບໍ່? ແມ່ນ. ແລ້ວກໍຜ້າຫົ່ມນີ້ກໍແມ່ນເນາະ? ແມ່ນໝົດເລີຍ. ເອົ້າ ຕອນນີ້ຜົວບໍ່ໄດ້ຢູ່ນຳບໍ່ດຽວນີ້ນະ? ໂດຍ. ຜົວເມືອແລ້ວ. ຜົວນັ້ນຢູ່ໃສຜົວນະ? ຢູ່ເຮືອນລາວເອງ. ໂອ້. ລາວຊິເມືອເດ້. ຜົວບອກວ່າບໍ່ຢາກຢູ່ເດ້. ລາວບອກວ່າຊິເມືອ. ຢູ່ບ້ານໃດຜົວ? ພີ່ນ້ອງເນາະ ຜ່ານໄປຜ່ານມາ ຜ່ານມາຜ່ານໄປ ກະບໍ່ໄດ້ຄິດວ່າຊິມີຄົນນອນໄດ໋ ອັນນີ້ກະພີ່ນ້ອງເນາະ. ເຂົາເຈົ້າກະໂຍກຍ້າຍມານອນຢູ່ນີ້ ກະໜ້າຈະນານແຕ່ເຫິງແລ້ວລະພີ່ນ້ອງເນາະ. ເປັນເຮືອນຫຼັງນ້ອຍໆ ພີ່ນ້ອງເນາະ ມີຜ້າວັດປົກຄຸມ ສັງກະສີກະນີ້ແຫຼະພີ່ນ້ອງເນາະ ຂີ້ໝ້ຽງ. ອາດຈະເປັນຄອບຄົວໂຍກຍ້າຍຖິ່ນຖານມາປັກຫຼັກປັກຖານໃໝ່ ຫຼືວ່າແນວໃດນີ້ແຫຼະພີ່ນ້ອງເນາະ. ກໍເລີຍມາພົບມາເຈີ ກໍເລີຍ ເອົ້າ ຖືວ່າຈະມາອັບເດດ ແລ້ວກໍຖາມເບິ່ງຊີວິດທາງຄອບຄົວເຂົາເຈົ້າເນາະ. ຖືວ່າເປັນເຄສໃໝ່ເນາະ ໄດ້ນຳສະເໜີໃຫ້ພີ່ນ້ອງຕິດຕາມ ແລ້ວກໍຮັບຊົມ ຮັບໄປຟັງນຳກັນເນາະພີ່ນ້ອງເນາະ. ແຕ່ວ່າຊິຮູ້ວ່າເວົ້າລາວໄດ້ຫຼືບໍ່ໄດ້ພີ່ນ້ອງເນາະ. ບໍ່ເປັນຫຍັງພີ່ນ້ອງເນາະ ຖ້າວ່າບໍ່ໄດ້ກໍມີ ອາດຈະມີນ້ອງລ່າມຢູ່ດອກພີ່ນ້ອງເອີຍ ເພາະວ່າບ້ານໃກ້ເຮືອນຄຽງຢູ່ນີ້ແຫຼະພີ່ນ້ອງເນາະ ຄົນຊ່ອຍເວົ້າ ພູດຄຸຍນຳກັນເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ກະບັນຍາກາດ ໂອ້ຍ ແດດຮ້ອນເອົ້າພີ່ນ້ອງ ແສບບີໆເນາະ. ຢູ່ຄົນດຽວມື້ນີ້ພີ່ນ້ອງ ທາງທີມງານເພິ່ນພາກັນບຸກເຂົ້າໄປບ້ານກະດັບ ທາງນ້ອງແຕງຈິງ ນ້ອງໃຈດີ ນ້ອງລ້ຽງເນາະ ພາເຂົ້າໄປ ວ່າເປັນຍາດນີ້ແຫຼະພີ່ນ້ອງເນາະ. ທາງທີມງານກໍໄດ້ເຂົ້າໄປພຸ້ນ ແຕ່ວ່າບໍ່ຊຽງບໍ່ໄດ້ເຂົ້າໄປ ກໍເລີຍມາເບິ່ງເຄສນີ້ແຫຼະພີ່ນ້ອງເນາະ. ເມື່ອວານນີ້ກໍຜ່ານມາກໍຢືນຂີ່ລົດຜ່ານກໍດຽວເບິ່ງຢູ່ພີ່ນ້ອງ ແຕ່ວ່າມື້ນີ້ຕັດສິນໃຈກໍມາຖາມເບິ່ງກ່ອນເນາະ ມາພູດມາຄຸຍນຳກັນເນາະ. ໄປ ດຽວທັກທາຍໄປຮູ້ຈັກນຳກັນພີ່ນ້ອງເອີຍ. ຜູ້ເຈົ້າຂອງລາວກະ ໂອ້ຍ ນັ່ງເນາະ ພຸ້ນແຫຼະ ນີ້ເປັນລູກນ້ອຍຊ້ຳບໍ່ຈັກອັນນີ້. ປາໂທ້ເນາະ ພຸ້ນແຫຼະນີ້ພີ່ນ້ອງເອີຍ ຮ້ອນແຮງຊ້ຳນີ້ເນາະ ລູກນ້ອຍ ຮ້ອນບໍ່ແມ່ນງ່າຍແຫຼະນີ້ເນາະ. ໂຍກຍ້າຍມາແຕ່ເຫິງແລ້ວບໍ່ນີ້ ເປັນຈັ່ງໃດນີ້ເນາະ? ໂດຍ ເອົາ ດຽວຊິອາໄສທາງນ້ອງໆເພິ່ນນີ້ແຫຼະພີ່ນ້ອງເອີຍ. ໂດຍ ໂດຍ ເອົາ ສະບາຍດີນ້ອງເດີ. ໂດຍ ສະບາຍດີ. ໂດຍ ອັນ ມາແຕ່ໃສນີ້ນະ? ມາແຕ່ ເວລາປະ ຈັກນຳແຫຼະ ລືມ. ໄປຢືນຢູ່ພຸ້ນກໍໄດ້ຊະເນາະ. ນີ້ແຫຼະກໍ ສະບາຍດີເອີຍເດີ. ສະບາຍ ສວນ ບ້ານສວນເອີຍ. ບ້ານຫ້ວຍດ່າງ. ບ້ານຫ້ວຍດ່າງ. ຢືນຝັ່ງນີ້ກໍໄດ້ ຈະໃຫ້ມັນເຫັນກັບລາວແດ່. ໂອ້ຍ ລົບກວນທາງອັນນີ້ກ່ອນ ດຽວຮູ້ຈັກນຳກັນຄັ້ງແລກເນາະ. ໂດຍ ໂດຍ ອັນ ດຽວຖາມທາງນ້ອງກ່ອນຊະເນາະ ຄັນຊິວ່າກັບນ້ອງລ່າມອີກເດ້ນີ້ພີ່ນ້ອງ. ຊື່ແນວໃດກໍເຈົ້ານະ? ຊື່ເກ. ນ້ອງເກ. ແມ່ນແລ້ວ. ໃສເຮືອນເຈົ້າຢູ່ໃສລະ? ຢູ່ພຸ້ນ. ເອົ້າ ບໍ່ໄດ້ແມ່ນຢູ່ນີ້ບໍ່? ບໍ່ແມ່ນ ເຮືອນນ້າສາວ. ເຮືອນນ້າສາວ. ແມ່ນ ມາຢູ່ເຮືອນນ້າສາວ? ບໍ່ ໄປຫຼິ້ນນຳໝູ່. ອໍ ເຮືອນເຈົ້ານັ້ນຢູ່ລຸ່ມພຸ້ນບໍ່? ແມ່ນແລ້ວ. ຢູ່ເຮືອນເດັກນ້ອຍມື້ກີ້ນີ້. ອໍ ໂດຍ ໂດຍ ເອົ້າ ພໍດີທາງອ້າຍຜ່ານມາແລ້ວ ເມື່ອວານນີ້ກໍເຫັນຢູ່ ແຕ່ວ່າບໍ່ໄດ້ຂຶ້ນມາຖາມ. ວັນນີ້ຖືໂອກາດກໍເລີຍມາອັນນີ້ແຫຼະພີ່ນ້ອງ. ໂດຍ ໂດຍ ເອົ້າ ເຈົ້າເວົ້າລາວໄດ້ຢູ່ຫຼືວ່າບໍ່? ລາວເວົ້າບໍ່ໄດ້. ເວົ້າບໍ່ໄດ້ເລີຍ. ໂອ້ຍ ເອົາ ເສຍພໍດີແລ້ວ ເບິ່ງ ອັນນີ້ເຈົ້າກໍໄດ້ ເອົາລະ ອັນນີ້ໜີບໃສ່ຄໍເສື້ອຮະ ນີ້ ແລ້ວກໍໜີບໃສ່. ເປັນແນວໃດນີ້ເນາະ? ຊື່ແນວໃດເກາະ? ຊື່ໄຊ. ຊື່ວັນ. ໄຊ. ໄຊບໍ່? ໄຊຫຼືວັນແທ້? ໄຊ. ອໍ ຊື່ໄຊບໍ່? ໂດຍ. ໄຊ ໃສ່ປູໃສ່ປານີ້ແຫຼະເນາະ ໃສ່ເງິນໃສ່ຄຳເນາະ. ໃສ່ກິບລະ ມາ ໜີບໃສ່ກິບເອົາ ບໍ່ ນີ້ເບິ່ງ ໄດ້ບໍ່? ໃສ່ບໍ່ໄດ້. ໂອເຄ ໄດ້ແລ້ວ. ໄດ້ແລ້ວເນາະ. ໂດຍ. ໂອ ໂດຍ ຢູ່ນຳກັນຈັກຄົນ ອັນນີ້ກະໂຕບອັນນີ້ນະ? ສາມຄົນ. ສາມຄົນ. ບັດນີ້ອັນໂຍກຍ້າຍມານີ້ແຕ່ເຫິງນະບໍ່ ອັນນີ້ນະ? ຫາກະຍ້າຍ. ມາແຕ່ກ່ອນນີ້ຢູ່ໃສເກາະ? ຢູ່ບ້ານໃດກໍ ບ້ານຫ້ວຍດ່າງຫັ້ນແຫຼະ. ໄປທາງໃດ ບ້ານຫ້ວຍດ່າງນະ? ທາງພຸ້ນ. ໄປທາງວິລະນີ້ແຫຼະ. ໂອ້ ຂຶ້ນໄປທາງວິລະພຸ້ນ. ໂອ້ ມາແຕ່ໄກເຕີບແຫຼະນີ້ເນາະ. ໂດຍ. ໄດ້ຈັກເດືອນແລ້ວກໍມາຢູ່ນີ້? ຫາກະເດືອນດຽວ. ມາຢູ່ນີ້ໄດ້ເດືອນໜຶ່ງເນາະ. ແມ່ນແລ້ວ. ຢູ່ນຳກັນສາມຄົນຊັ້ນບໍ່? ໂດຍ. ສີ່ຄົນ. ສີ່ຄົນບໍ່? ລູກຈັກຄົນ? ລູກສອງ. ລູກສອງຄົນ. ມານະກ່ອນ ສອງ ສາມ ລູກລາວ. ລູກສາມຄົນ. ສາມ ນີ້ລູກເພິ່ນ. ອັນນັ້ນກໍລູກ. ປ້າ ໄປອັບລະ ອັນອັບໄປງານ ໄປອັບໄປມີວຽກ. ເປັນຈັ່ງໃດຄືໄດ້ຍ້າຍມາຢູ່ພີ້ບັດນີ້ນະ? ມັນຄິດຮອດເນາະ ຄິດຮອດຍ່ານີ້. ຄິດຮອດຍ່າ. ເພາະວ່າຍ່າບໍ່ສະບາຍ ກໍເລີຍມາຢູ່ນຳຍ່າ. ແມ່ນແລ້ວ. ອັນພໍ່ກັບແມ່ລາວໄດ້ໃສ ຢູ່ໃສ ບ້ານໃດ? ພໍ່ກັບແມ່ກໍຢູ່ນີ້ແຫຼະ ເອົາເມຍຢູ່ບ້ານສະມູນ. ບ້ານສະມູນເຮົານີ້ບໍ່? ແມ່ນແລ້ວ. ໂອ້ ບັດນີ້ລາວບໍ່ມີເຮືອນບໍ່ ຄືໄດ້ມາພາກັນມານອນຢູ່ນີ້ ອັນນີ້ນະ? ບໍ່ມີ. ໂອ້ ເນາະ ລະວັງເດີ ນີ້ມັນເຊນະ ມັນຫັກ ຕຶ້ມ ມັນເຈັບແຫຼະ. ເບິ່ງເຊັກເບິ່ງນຳແດ່ໄດ໋. ເງິນກໍບໍ່ມີ ເຂົ້າກໍມີ ໄອ້ ທຸກຊະນິດເລີຍບໍ່ມີ. ກິນເຂົ້ານຳ ກິນເຂົ້ານຳແມ່ຍ່ານີ້ແຫຼະ. ລາວຫັ້ນໃດ໋. ແມ່ນແລ້ວ ເພາະວ່າບໍ່ມີເຂົ້າເດ້ ກິນນຳອ້າຍນຳເອື້ອຍນີ້ແຫຼະ. ບໍ່ມີໃຜລ້ຽງຊ່ອຍ ຄິດ ເຂົ້າກໍບໍ່ມີ. ໂດຍ ໂດຍ. ກິນນຳເຊົ້າ. ແບບບໍ່ໄດ້ເຮັດໄຮ່ເຮັດນາບໍ່ນີ້ນະ? ໂອ້ຍ ຫາກະຍ້າຍ ຍັງບໍ່ໄດ້ເຮັດ. ໂອ້ ຄືວ່າລະຫາກະຍົກຍ້າຍມາເນາະ. ແຕ່ກ່ອນຢູ່ພຸ້ນນະເຮັດວຽກຫຍັງຊັ້ນ? ເຮັດໄຮ່ເຮັດສວນນີ້ແຫຼະ. ໃນເຮັດສວນຄືກັນ. ເຮົາຍ້າຍແຕ່ເຮືອນຄົວ ເຮົາບໍ່ມີໃຜຊ່ອຍເອົາລູກ ເຮົາກໍຍ້າຍ ຢູ່ນີ້ກໍຄືເກົ່ານຳ ເຮັດຫຍັງກໍບໍ່ໄດ້ ກິນບໍ່ມີໄຮ່ຢູ່ນີ້. ແຮງກະແຕກຢູ່ນີ້ ບໍ່ມີດິນຊິເຮັດຊ້ຳ. ຍາກເລີຍເນາະ. ມີແຕ່ເດີ່ນຈີນ ຈີນເຂົາເຮັດໝົດ. ໂອ້ ເນາະ ຍາກແລ້ວຊະພີ່ນ້ອງເອີຍ. ບັດນີ້ຮ້ອນບໍ່ແມ່ນງ່າຍເດ້ນີ້ເນາະ. ຮ້ອນ. ອັນໃຜສະນອນຢູ່ໃນຫັ້ນນະ? ລູກລາວ. ລູກບໍ່? ປ້າ ບໍ່ຮ້ອນພະໂລບໍ່ນີ້? ຮ້ອນກໍຂະໝັ້ງແຫຼະ ບໍ່ມີເຮືອນນອນ. ຈຳເປັນແລ້ວເນາະ. ແມ່ນແລ້ວ. ປົກກະຕິແຫຼະພີ່ນ້ອງ. ແຕ່ກ່ອນນີ້ອັນ ກໍເປັນເຮືອນບໍ່ ກ່ອນທັນໄດ້ມີໃຜມານອນຢູ່ນີ້ນະ? ແຕ່ກ່ອນນະ ເປັນເຮືອນ ແຕ່ວ່າບໍ່ມີ ອັນນີ້ຫາກະຊື້ເອົາມາໃສ່. ແບບມັນໂລ່ງໄປເບິດເລີຍເນາະ. ແມ່ນແລ້ວ. ອັນນີ້ແບບຜ້າບັດມາອ້ອມໃສ່ເນາະ. ແມ່ນ ຫາກະໃສ່ ເພາະວ່າຢາກຢູ່ເດ້ ຄັນບໍ່ໃສ່ແລ້ວຢູ່ບໍ່ໄດ້. ໂອ້ ບັດນີ້ອັນວ່າ ແຕ່ກ່ອນນີ້ກໍເປັນເຮືອນຄືກັນເນາະ. ແມ່ນ ເຮືອນແບບວ່າເດັກນ້ອຍເຂົາຫຼິ້ນແບບນີ້ແຫຼະ. ເຂົານັ່ງຫຼິ້ນ. ເຂົາຢູ່ກິນຫຼິ້ນເລີຍ ເຮົາກ່ອນມາເຊົ້າ. ເປັນເຮືອນຫຼິ້ນເນາະ. ອັນນີ້ຕໍ່ເຕີມໃໝ່ແຫຼະນີ້ເນາະ. ເຕີມໃໝ່ ອັນນີ້ກໍເຕີມໃໝ່. ເຕີມໃໝ່ກໍພໍແຮງເອີຍ. ອັນນັ້ນແຫຼະຕົວເກົ່າຫັ້ນ ອັນນີ້ກໍເກົ່າ. ອັນນີ້ກໍເຮັດໃໝ່. ບັນໄດນີ້ເຮັດໃໝ່ ອັນນີ້ເນາະ. ເຮັດໃໝ່ໝົດ. ບັດນີ້ກໍຈັກຊິໄດ້ ອັນແບບຢູ່ຖາວອນໄດ້ບໍ່ຢູ່ນີ້ບັດນີ້ນະ? ຢູ່ເລີຍ ຢູ່ຖາວອນເລີຍ. ບໍ່ໄດ້ເມືອບ້ານອີກບໍ່? ບໍ່ ເພາະວ່າຢູ່ນີ້ແລ້ວ ບອກຜູ້ບ້ານ ບອກໝົດແລ້ວເຂົາ. ອໍ ບອກທາງອຳນາດການປົກຄອງຮຽບຮ້ອຍແລ້ວເນາະ. ໂດຍ ແບບວ່າເຮົາມີແບບໃບແຍກຍ້າຍພ້ອມ. ແຍກຍ້າຍມາຖືກຕ້ອງແລ້ວເນາະ. ໂດຍ. ມີແຕ່ວ່າຫາຕັກປຸກສ້າງຕໍ່ເຕີມບັດນີ້ເນາະ. ແມ່ນແລ້ວ. ອັນວ່າເຈົ້າກັບລາວນີ້ກໍບໍ່ໄດ້ເປັນພີ່ນ້ອງກັນບໍ່? ບໍ່ ເພາະວ່າເປັນພີ່ນ້ອງທາງນ້າສາວ ເພາະວ່ານ້າສາວນະເອົາທາງເຮືອນລາວ ແບບນັ້ນແຫຼະ. ນ້າສາວລາວນີ້ເອົາບ່າວເຮົາ. ນ້າບ່າວລາວ ເອົານ້າບ່າວລາວ. ນ້າສາວ ຄັນຊິເວົ້າກໍເປັນຄົນຮູ້ຈັກເນາະ. ແມ່ນແລ້ວ. ຄັນຊິເວົ້າກໍໄລ່ເລ່ຍມາ ຄືວ່າເປັນພີ່ນ້ອງກັນ. ໂດຍ ແຕ່ເຫິງແລ້ວນີ້ ຜ້າບັດນີ້ຈັກຜືນ ອັນນີ້ນະ ມຸງອັນນີ້ເອື້ອຍ? ສອງ. ຮະ? ສອງຜືນ ສອງ ສາມຜືນໄດ້ແລ້ວ. ສາມຜືນເນາະ. ນຶກວ່າເຮືອນເຈົ້ານະ. ເຮືອນເຈົ້າໄດ້ໃສ ຢູ່ລຸ່ມນີ້ພຸ້ນ ບໍ່? ຢູ່ລຸ່ມພຸ້ນແຫຼະເຮືອນຂ້ອຍ. ອໍ ຢູ່ນຳກັນຈັກຄົນໃສເຮືອນເຈົ້າ? ໄດ້ແຫຼະປະມານນ້ອງສີ່ບໍ ນ້ອງຜູ້ຊາຍໜຶ່ງ ຜູ້ຍິງສີ່ ຫ້າຄົນນ້ອງ. ອໍ ຢູ່ຫ້າຄົນ ກັບພໍ່ແມ່ພ້ອມ ເຈັດຄົນ. ເພາະວ່າຢູ່ນຳພໍ່ເຖົ້ານຳຄົນໜຶ່ງ ຢູ່ຄົນດຽວລາວ ບໍ່ມີເມຍ. ເຮືອນກະຢູ່ ເຮືອນກະຢູ່ຕ່າງຄົນ ແບບເຮືອນລາວກະສ່ຳນັ້ນຫັ້ນແຫຼະ ເຮືອນພໍ່ເຖົ້າຂ້ອຍນະ. ສ່ຳນັ້ນບໍ່? ແມ່ນແລ້ວ. ລາວຢູ່ຄົນດຽວລາວ ບໍ່ມີເມຍ. ຄັນຊິເວົ້າກະແຍກເຮືອນຕ່າງເນາະ. ແມ່ນແລ້ວ. ປະຕູລາວ ຍັງບໍ່ທັນໄດ້ມີຄອບຄົວລະວ່າລະເຈົ້າ? ຂ້ອຍນະ ໂດຍ ຍັງ ຍັງເປັນ ສາວຢູ່ ເປັນສາວໂສດເນາະ. ແມ່ນແລ້ວ. ໂອ້ ເອົາ ໃຫ້ນ້ອງເພິ່ນມາເປັນລ່າມໃຫ້ຊະພີ່ນ້ອງເນາະ. ຊື່ແນວໃດກໍລືມ ໂທດນະ. ຊື່ເກ. ນ້ອງເກເນາະ. ແມ່ນແລ້ວ. ຈັກປີແລ້ວອາຍຸລະ? 18. 18 ປີ. ແມ່ນ. ຍັງຮຽນຢູ່ບໍ່? ອອກແລ້ວ. ອອກແລ້ວ. ແມ່ນ. ອອກແຕ່ເຫິງແລ້ວ? ອອກແຕ່ເຫິງແລ້ວ ເພາະວ່າເຮັດໄຮ່ເຮັດສວນ. ບໍ່ມີຄົນຊ່ອຍພໍ່ແມ່ເດ້ ກໍເລີຍເຮັດໄຮ່ເຮັດສວນເນາະ. ແມ່ນ ເພາະວ່າເອື້ອຍກະໄປເຮັດວຽກຢູ່ວຽງ. ເຫຼືອແຕ່ນ້ອງສາວກະສ່ຳຂ້ອຍນີ້ແຫຼະ ເພາະວ່ານ້ອງສາວຢູ່ເຮືອນ ຂ້ອຍກະໄປເຮັດວຽກນຳແມ່. ປູກມັນຍັງບໍ່ແລ້ວຊ້ຳ. ຕອນນີ້ຢູ່ເຮືອນນະມີແຕ່ເຈົ້າບໍ່ເປັນຄົນດູແລເສົາຫຼັກ ຫຼືວ່າ ກໍບໍ່ຄືກັນ ແຕ່ວ່າເລື່ອງຊ່ອຍພໍ່ແມ່ກະຊ່ອຍຢູ່. ໄປສວນໄປເຮັດວຽກກະໄປນຳແມ່ ແບບນັ້ນ. ແຕ່ວ່າແມ່ນະບໍ່ໄດ້ຢູ່ນຳຊັ້ນບໍ່ດຽວນີ້ນະ? ຢູ່. ເອົ້າ ຄືວ່າແມ່ໄປເຮັດວຽກຢູ່ວຽງຊັ້ນ? ບໍ່ແມ່ນແມ່ ເອື້ອຍໄປເຮັດ. ອໍ ເອື້ອຍເນາະ. ແມ່ນແລ້ວ. ອໍ ໂດຍໆ ກະຊ່ອຍ ຄັນຊິເວົ້າກະຊ່ອຍແບບວ່າພາລະໃສ່ ຊ່ອຍທັງພໍ່ແມ່ເນາະ. ແມ່ນແລ້ວ. ເອົາ ລົງໄປໝ່ອງທາງໄປຕາດສະແລນນີ້ບໍ່? ໂດຍ ທາງນັ້ນແຫຼະ. ເຂົ້າບ້ານພະລອງນີ້ບໍ່? ແມ່ນ ທາງເຂົ້າຫັ້ນແຫຼະ ທາງປ້າຍຫັ້ນແຫຼະ ເຮືອນຂ້ອຍ. ຢູ່ຊ້າຍມືບໍ່ ຄືຂວາມື? ທາງນີ້ ທາງຊ້າຍມື. ຊ້າຍມືຂຶ້ນໄປນີ້ບໍ່? ແມ່ນ. ໂອ້ ເຈົ້າວ່າຫຼັງໃຫຍ່ໆຫັ້ນບໍ່? ບໍ່ແມ່ນ ຢູ່ໃນ. ເຮືອນເຈົ້າຫຼັງໃຫຍ່ບໍ່? ສ່ຳນີ້ຫັ້ນແຫຼະ. ເຮືອນເຈົ້າປະມານໃດລະ? ສ່ຳນີ້ ສ່ຳເຮືອນນ້າສາວນີ້ແຫຼະ. ສ່ຳຫຼັງນີ້ບໍ່? ແມ່ນແລ້ວ. ເຮືອນສອງຊັ້ນແບບນີ້ບໍ່? ບໍ່ ສອງຊັ້ນ ຊັ້ນດຽວ. ຊັ້ນດຽວເນາະ. ໂດຍ. ໂດຍ ເອົາ ທັງເທື່ອຜ່ານໄປຜ່ານມາ ທັງຈະໄປຮູ້ຈັກນຳກັນເນາະ ພີ່ໃຫ້ນ້ອງເພິ່ນຕິດຕາມເບິ່ງ. ເອົາ ມາຕໍ່ທາງນີ້ອີກກ່ອນບາດນີ້ເນາະ. ອັນເປັນຈັ່ງໃດສະ ຜ້າຫົ່ມຜ້າແພເຮົາ ເບິ່ງດູນັ້ນລະ ເປັນຈັ່ງໃດ ມີຈັກຜືນອັນນີ້? ໂອ້ ອັນເອົາຜ້າຫົ່ມປົກ ອັນວ່າລູກຊາຍລາວໃຫ້ແດ່. ໂອ້ຍ ປົກໄດ້ບໍ່ລະ? ປົກ ປົກອັນນັ້ນໄດ໋. ອັນໃດ? ເອົາແພນະປົກໄວ້ໃຫ້ແດ່ ປົກອັນນັ້ນນະ. ເອົາປົກອັນວ່າໃສ່ສົ້ງໃຫ້ແດ່. ດັງກ່ອນ. ເອົາປົກໄວ້. ເອົາ ເກາະເລີຍ. ປົກ ດັງກ່ອນ. ບໍ່ໃສ່ກໍໄດ້ ປົກໄວ້ຊື່ໆ ດຽວລາວຊິຕື່ນ. ເຈີໄປຈະດັງ. ຫັ້ນແຫຼະ ໂອເຄ. ເອົາ ໃສ່ເບິ່ງຊ່ອງເບິ່ງແດ່ ໂທດເດີ. ເອົາ ຜ້າຫົ່ມມີສອງຜືນ. ໃສ່ເກາະ ຫົ່ມສອງຜືນ. ບໍ່ມີຫຍັງເລີຍ. ໝອນອັນດຽວ. ໝອນໜ້ອຍດຽວບໍ່ນີ້? ໝູນ ແມ່ນແລ້ວ ໄດ້ບາດນີ້ ອັນດຽວ ໜ້ອຍດຽວ. ຂອງນ້າສາວໝົດໃຫ້ນີ້. ຂອງນ້າສາວໝົດໃຫ້ ຖ້າບໍ່ໃຫ້ກໍບໍ່ມີ. ສະແດງວ່າໂຍກຍ້າຍມານີ້ບໍ່ໄດ້ມີຫຍັງບໍ່ນີ້? ບໍ່ ບໍ່ໄດ້ມີຫຍັງເລີຍ. ໂອ້ ມີທາງນ້າສາວອັນເອົາໃຫ້ເບິດເລີຍເນາະ. ມຸ້ງນີ້ກໍແມ່ນບໍ່? ແມ່ນ. ແລ້ວກໍຜ້າຫົ່ມນີ້ກໍແມ່ນເນາະ? ແມ່ນໝົດເລີຍ. ໂອ້ ນີ້ພີ່ນ້ອງເອີຍ ຜ້າຫົ່ມໃນຜືນເທິງຫັ້ນບໍ່ນ້ອງ? ຜືນນັ້ນກັບຜືນນີ້. ສອງຜືນລາຍຫັ້ນບໍ່? ສອງຜືນຫັ້ນແຫຼະ. ບາດນີ້ເຂົ້ານ້ຳໄດ້ໃສໆ ນີ້ຢູ່ໃສ? ເຂົ້ານ້ຳບໍ່ມີ ກິນນຳນ້າສາວໝົດ. ຍັງຢູ່ກິນຢູ່ນຳຫັ້ນຢູ່ເນາະ ຍັງບໍ່ມີ. ກໍກິນນຳເຂົາ. ຕອນນີ້ກໍຍັງເຮັດຢູ່ເຮັດກິນຢູ່ພຸ້ນເນາະ. ໂດຍ. ໃຄຢູ່ ຮັກແພງກັນຢູ່ເນາະ ເບິ່ງແຍງກັນ. ບາງຄົນກໍບໍ່ໄດ້ຮັກແພງກັນໄດ໋ເນາະ. ໂອ້ຍ ເວົ້າເລື່ອງຈັ່ງຊີ້ນີ້ຍາກໄດ໋ເນາະ ພີ່ນ້ອງກໍແມ່ນຢູ່ໄດ໋ ເວົ້າເລື່ອງແນວຢູ່ແນວກິນນີ້ມັນເລື່ອງໃຫຍ່ໂລດໄດ໋. ໂດຍ. ບາງຄົນກໍບໍ່ມີໃຜກໍ ຕ່າງຄົນຕ່າງຢູ່ແຫຼະເນາະ ບໍ່ມີກໍແລ້ວແຕ່ເຈົ້າແຫຼະ ແມ່ນ ບາງຄົນກໍ ນີ້ເຂົາ ນີ້ຢູ່ມາລາວຍັງເບິ່ງແຍງ ບາງຄົນນີ້ ໂອ້ຍ ເຂົາບໍ່ໄດ້ສົນໄດ້ໃດ ອັນນີ້ເຂົາຢູ່ຍັງປະຄັບປະຄອງເບິ່ງແຍງກັນຢູ່ເນາະ. ໂດຍ. ແຕ່ວ່າຫາກຄືວ່າໄດ້ເນາະ ບາງຈັກຊິຍາມໃດເດ້ເນາະ ເຮົາກໍເບິ່ງແຍງປະຄັບປະຄອງຊ່ອຍເຮົາກັນນຳຫັ້ນແຫຼະ. ຄິດເລື່ອງທຸກຂະ ຄິດຢ່າໃຫ້ແຫຼະ ຄິດເລື່ອງທຸກ. ເອົາໝວກອອກເລີຍກ່ອນເນາະ ຄືບໍ່ ເອີຍ ຫັ້ນແຫຼະເນາະ. ຮ້ອນແທ້ຮ້ອນ. ເອີ ເອົາ ອົບຜິວເດ້ນີ້ເນາະ. ບໍ່ໄດ້ອົບຊ້ຳກັນເລີຍ. ໂອ້ ມັນກໍເຢັນແຫຼະນີ້ ເພິ່ນຂຶ້ນນະ ລົງກ່ອນບໍ່ ໃຫ້ລາວລົງແຫຼະນະ. ອ້າຍໃຊ້ໄວ້ກ່ອນ. ເອີ ລົງກ່ອນ ລົງກ່ອນ. ນ້ອງເພິ່ນຮ້ອນເລີຍພີ່ນ້ອງເອີຍເນາະ ນ້ອງເກ. ໃຊ້ໄວ້ກ່ອນ. ເອີ ໃຫ້ລາວລົງກ່ອນແດ່. ໃຊ້ໄວ້ກ່ອນເດີ. ພໍ່ມັນຈະເອົາເມຍແລ້ວ. ໃດກໍ? ພໍ່ມັນຈະເອົາເມຍແລ້ວ. ພໍ່ ເອົ້າ ມັນຢູ່ໃດກໍຄືວ່າເອົາເມຍ ບໍ່ລະ? ລາວໄດ້ຫຼາຍຜົວ ສອງລະ ສອງຄົນຜົວລາວນະ. ເຈົ້າຫັ້ນບໍ່? ເອົາຜົວໜຶ່ງກໍທຸກ ເອົາຜົວສຸດທ້ອງກໍທຸກ. ອັນຜູ້ນີ້ນັ້ນຂຶ້ນກົກໄມ້ກິນນີ້ ຜົວຄົນແລກບໍ່? ແມ່ນແລ້ວ. ໄດ້ລູກກັບຜົວຄົນແລກ. ແມ່ນ. ແລະຜູ້ນອນຢູ່ນີ້ ອັນຄົນທີສອງບໍ່? ຄົນທີສອງກໍ ເອີ ໄດ້ຜົວສອງຄົນແລ້ວເຈົ້ານັ້ນເນາະ. ໂດຍ. ປົກໄດ້ຫາ ປົກໄດ້ ປົກກ່ອນ ປົກກ່ອນ ດຽວມັນຊິເຂົ້າກ້ອງຂ້ອຍ. ເປັນຊ່ອງສີແດງໄດ໋ພີ່ນ້ອງເອີຍ. ໃນບາດນີ້ເນາະ ກະ ໂອ້ຍເນາະ ຄັນຊິເວົ້າກະໄລ່ມານີ້ແມ່ນໜັກໆເລີຍ ກະຜ້າຫົ່ມຜ້າແພເນາະ ຂອງກິນຂອງໃຊ້ຕ່າງໆຫັ້ນແຫຼະ. ເລື່ອງເຂົ້ານີ້ແຫຼະ. ເຂົ້ານ້ຳຊ້ຳປາເນາະ. ໂດຍ. ຫາຢູ່ຫາກິນນັ້ນແຫຼະ. ແກ່ໄປກໍເອົາໄປລ້ຽງ ຢາກຊູນາປາ ຢາກຊູນາປາ ແລ້ວກໍເອົາໄປລ້ຽງ ແລ້ວ ເອົາແລ້ວ ພື້ນທີ່ມັນຄັກແຄບເບິດເນາະ. ນອນຢູ່ນີ້ນະສີ່ຄົນຊັ້ນບໍ່? ນອນນະສາມຄົນ. ສາມຄົນແມ່ລູກ. ເອົ້າ ຜົວໄປໃສ? ຜົວຫັ້ນແຫຼະ ສາມຄົນ. ເມືອແລ້ວ. ເອົ້າ ຕອນນີ້ຜົວບໍ່ໄດ້ຢູ່ນຳບໍ່ດຽວນີ້ນະ? ໂດຍ. ຜົວເມືອແລ້ວ. ຜົວນັ້ນຢູ່ໃສ ຜົວນະ? ຢູ່ເຮືອນລາວເອງ. ໂອ້. ລາວຊິເມືອເດ້ ຜົວບອກວ່າບໍ່ຢາກຢູ່ເດ້ ລາວບອກວ່າຊິເມືອ. ເອີ ຢູ່ບ້ານໃດຜົວນະ? ບ້ານເມືອງລະ. ເມືອງວິລະພຸ້ນບໍ່? ເມືອງວິລະນຳກັນ. ແຕ່ວ່າຕອນນີ້ຍັງບໍ່ທັນໄດ້ເມືອຊັ້ນບໍ່? ຫຼືວ່າເມືອແລ້ວ? ຍັງ. ແຕ່ວ່າຜົວນະຊິເມືອ. ແມ່ນແລ້ວ. ເອົ້າ ເປັນຈັ່ງໃດຄືວ່າຢາກເມືອ? ຈັກແຫຼະ ເຂົາວ່າຢ້ານວ່າທຸກຫັ້ນແຫຼະ. ເອີ. ຈັກນຳເຂົາ ຜົວເມຍເຂົາຫັ້ນແຫຼະ ເຮົາກະບໍ່ຮູ້ນຳເຂົາ. ບໍ່ເອື້ອຍ ລາວຊິເມືອເຮັດວຽກເຮັດງານບໍ່ ຫຼືວ່າເມືອເວົ້າຂໍໂທດນຳ ເມືອແບບປະລູກປະເມຍບໍ່ ຫຼືວ່າແບບໃດນີ້? ຈັກລະ ເຮົາບໍ່ຮູ້ຈັກ. ເອົ້າ ເຈົ້າບໍ່ໄດ້ຖາມລາວບໍ່ຊັ້ນ? ລາວຢູ່ອັນ ບາງທີເຂົາເມືອ ບາງທີເມືອສອງສາມມື້ເຂົາມານັ້ນນະ. ເມືອເຮັດວຽກເຮັດງານບໍ່ຈັກຊະເນາະ. ເອີ ໄປເຮັດງານກໍບໍ່ບອກ ໄປໃສເຮັດຫຍັງກໍບໍ່ບອກ. ໄປເຮັດວຽກເຮັດງານໄປໃສກໍບໍ່ບອກ. ເອີ ຫ້ວຍ ນັ້ນຄືອົກ ຄືອົກ. ເອີ ມັນກໍບໍ່ຄັກບໍ່ແນ່ປານໃດເດ້ນ້ອງເນາະ. ແມ່ນແຫຼະ. ໃນຄອບຄົວເນາະ ໄປຫັ້ນໄປນີ້ມັນກໍຕ້ອງບອກຮູ້ຈັກນຳກັນແຫຼະ ຫາຢູ່ຫາກິນ. ຄັນວ່າຮັກແພງກັນກໍຕ້ອງບອກກັນແຫຼະ. ນັ້ນຂ້ອຍຄິດຂ້ອຍງົງເຮືອນ. ຄັນວ່າບໍ່ບອກກັນນະ ຊິສ້າງຄອບຄົວໄດ້ແນວໃດເນາະອ້າຍ. ຮັກແພງກັນກໍຕ້ອງບອກ. ໂອ້ຍເນາະ ເອົາ ດຽວຕິດຕາມເບິ່ງນຳກັນຊະເນາະ. ລູກລາວກໍຍັງນ້ອຍໆຢູ່ເນາະ. ໂດຍ. ປະມານປີປາຍນີ້ເນາະ. ນັ້ນລູກ ໄດ້ແຫຼະ. ຍາກ ເອີ ເຮັດຫຍັງກໍບໍ່ໄດ້. ບໍ່ຕິແຫຼະພີ່ນ້ອງ. ຮ້ອນຊ້ຳພີ່ນ້ອງເນາະ ອາກາດກະ ໂອ້ຍເນາະ. ນັ້ນບໍ່ໄດ້ໄປເລີຍ. ພາກັນກິນເຂົ້າກິນນ້ຳແລ້ວບໍ່ອັນນີ້ນະ? ຈັກແຫຼະ. ບໍ່ ຈັກຈະໄດ້ ຍັງບໍ່ໄດ້ກິນ. ຍັງບໍ່ທັນໄດ້ກິນເລີຍ. ເອີ ໂດຍ ໂດຍ ເອີ ເນາະ. ເອົ້າ ບາດນີ້ອັນທາງນ້ອງເກນີ້ ມື້ນີ້ໄປເຮັດວຽກຢູ່ໃສສະຫຼະເຈົ້າ? ມື້ນີ້ນະ ປ້ອນບັດກໍເລີຍບໍ່ໄດ້ໄປ. ມື້ອື່ນຊິວ່າ ວ່າຊິໄປປູກມັນ. ປູກມັນ. ແມ່ນແລ້ວ. ອໍ. ປູກມັນຍັງບໍ່ແລ້ວ. ມັນສວນໄຮ່ເຈົ້າເອງນີ້ບໍ່? ແມ່ນແລ້ວ. ເອີ. ໂອ້ຍ ເຂົາເຈົ້າເປີດເພງບາດນີ້ພີ່ນ້ອງເນາະ ບໍ່ລອດແລ້ວສະອັນນີ້ເນາະ. ເອົາ ສະມີແຕ່ວ່າເຮົາມາຮູ້ຈັກນຳກັນພໍປະມານນີ້ກ່ອນເນາະ ນັ້ນກໍດຽວຈັ່ງຊິມາຢ້ຽມຢາມຖາມອັນນີ້ນຳກັນອີກເທື່ອໜຶ່ງພີ່ນ້ອງເອີຍ. ເມື່ອກ່ອນບໍ່ໄດ້ຊື້ຫຍັງມາຊ້ຳ ດຽວເດີ ຊິເອົາເງິນໄວ້ໃຫ້ຊື້ ເບິ່ງກ່ອນ ມີແຕ່ຜ້າຫົ່ມຜ້າແພແຫຼະເນາະ ອັນນີ້ກະ ແມ່ນແຫຼະ ພີ່ນ້ອງເອີຍ. ເຈົ້າມາລົດຫຍັງຫັ້ນນະ? ບໍ່ໄດ້ມາ ບໍ່ໄດ້ເອົາລົດມາ. ເຈົ້າຍ່າງມາບໍ່ເຈົ້ານະ? ຍ່າງເອົາ ເພາະວ່າມີແຕ່ລົດຄັນດຽວເດ້ ພໍ່ກໍເອົາໄປໃຫ້. ໂດຍ ໂດຍ ໂດຍ. ເອົາ ດຽວອັນນັ້ນໃຫ້ລາວນົບມືເອົາໜ່ອຍເດີ ຊິຊ່ອຍອັນ ເອົາເອີຍ ເອົາ ອັນນີ້ເຮົາບໍ່ໄດ້ຊື້ຫຍັງມາເດີ ດຽວຄັນວ່າມີໂອກາດ ດຽວຊິມາຢ້ຽມຢາມຖາມຂ່າວໃໝ່ເນາະ. ກະນີ້ແຫຼະພີ່ນ້ອງເອີຍ ເບິ່ງຕົວຈິງນຳກັນ ບາງເທື່ອທີມງານອາດຈະເຂົ້າມາຕິດຕາມເບິ່ງນຳກັນເນາະ ຫຼາຍຄົນຫຼາຍຄົນ. ເອົາເອີຍ ເອົາອັນນີ້ເດີ ແລ້ວແຕ່ເຈົ້າຊິຊື້ເດີ ເຮົາກໍ ນ້ອງເອີຍ ຂອບໃຈ ແລະ ພໍໄດ້ຊື້ຢູ່ຊື້ກິນເນາະ. ໂດຍ ເອົາ ດຽວອັນນີ້ກ່ອນ ທາງນ້ອງລົງມາພີ້ກ່ອນກໍໄດ້ເນາະ. ໂດຍ ເອົາ ສະບາຍດີເດີ ເດີ. ເພາະວ່າຫຼັງຫຼາຍ ອັນນີ້ພີ່ນ້ອງເອີຍ ດູ ໂອ້ຍ ເອົ້າ ບັນໄດ ຕາຍແລ້ວ ແລ້ວ ອັນນີ້ລະວັງເດ້ເນາະ. ໂອ້ຍ ພີ່ນ້ອງເອີຍ ເນາະ ເອົາ ມາພີ້ກ່ອນກໍໄດ້ບາດນີ້ພີ່ນ້ອງ. ເອົາ ນີ້ທາງລົດຂຶ້ນມານີ້ກໍຮອດອັນນີ້ເນາະ ທາງນີ້ກໍໄດ້. ໂດຍ ໂດຍ ເອົາ ມາພີ້ກ່ອນກໍໄດ້ນ້ອງເຈົ້າ. ອັນນີ້ເຮືອນໃຜສະຫຼັງນີ້ນະ? ອັນນີ້ເຮືອນນ້າສາວ ເພາະວ່າເປັນເຮືອນຄົວ. ເປັນຄົວບໍ່? ແມ່ນແຫຼະ. ອໍ ນຶກວ່າ ເອົ້າ ຄືບໍ່ໃຫ້ລາວມານອນຢູ່ນີ້ຊະ? ຈັກແຫຼະ ເຂົາຊິເຮັດກິນແດ່ ເຮືອນຄົວເດ້ ໃຜຊິໃຫ້ນອນເນາະ. ໝ່ອງເຮັດຢູ່ເຮັດກິນເຈົ້າເນາະ. ແມ່ນແຫຼະ ກໍບໍ່ຕິແຫຼະພີ່ນ້ອງ. ອັນນີ້ເນາະ ໄມ້ຄ້ຳບໍ່? ຊິລົ້ມແຫຼະ. ແຕ່ວ່າຜົວນັ້ນບໍ່ຢາກຢູ່ນຳເນາະ. ແມ່ນແລ້ວ. ອັນນີ້ເຮົາກໍບໍ່ຕິທາງຄອບຄົວເນາະ ແລ້ວແຕ່ຈັ່ງວ່າກັນແຫຼະພີ່ນ້ອງ ເພາະວ່າເຮົາກໍເຄີຍເຈີມາແລ້ວ ຢູ່ບ້ານຕານາງຫັ້ນກໍລູກຫົກຄົນ ຜົວປະ ອັນນັ້ນກໍປະ ກໍຍ້ອນ ໃຜກໍບ້ານຕານາງຮູ້ຈັກແດ່ ເພາະວ່າມີພີ່ນ້ອງຫຼາຍ. ມີພີ່ນ້ອງບໍ່ຢູ່ຫັ້ນ? ແມ່ນ ມີ. ເພາະວ່າແມ່ຂອງແມ່ເຮົາກໍຢູ່ບ້ານຕານາງຄືກັນ. ເຮືອນຢູ່ເທິງພູຫັ້ນເດ້. ອ້າຍໄປຊ່ອຍເຫຼືອຢູ່ເຂດໜຶ່ງ ຢູ່ຊ້າຍມື ຢູ່ພູເຮືອນຫຼັງນ້ອຍໆນະ ຊື່ນ້ອງ ຊື່ສາວ ສາວວ່າຊັ້ນແຫຼະ ຜົວລາວປະແລ້ວໄປເອົາເມຍຢູ່ທາງນັ້ນ ປະໄປເອົາເມຍໃໝ່ ຢູ່ບ້ານຕານາງຫັ້ນແຫຼະ. ຢູ່ບ້ານຕານາງບໍ? ຕອນທີແລກວ່າຊິເຂົ້າໄປມື້ນີ້ ໃຫ້ມັນຄ່ຳແລ້ວ ໄປມື້ໜ້າກ່ອນ. ບໍ່ຮູ້ຈັກຊື່ ເພາະວ່າຮູ້ແດ່ມີແຕ່ພີ່ນ້ອງຫຼາຍຢູ່ພຸ້ນນະ. ອໍ ແມ່ນະ ເຈົ້ານີ້ເປັນຄົນຢູ່ພຸ້ນເນາະ? ແມ່ນແລ້ວ. ພໍ່ໄດ້ຊະ? ພໍ່ຢູ່ບ້ານນີ້ແຫຼະ. ຄົນທາງບ້ານພະລອງນີ້ແຫຼະ. ໂດຍ ແຕ່ວ່າເຈົ້າບັດເວົ້າລາວໄດ້ເນາະ? ເກັ່ງເດ້ ກໍເວົ້າບໍ່ໄດ້ຄືກັນ. ເຈົ້າກໍເປັນຄົນອັນນີ້ບໍ່? ບໍ່ໄດ້ແມ່ນມີລາວນຳບໍ່? ບໍ່ ເປັນຄົນລາວເທິງ. ແຕ່ວ່າເວົ້າລາວໄດ້ເນາະ? ໂດຍ ແຕ່ວ່າເວົ້າລາວ. ໂອ້ ໂດຍ ເອົາ ເກັ່ງໆ ໃສ່ພີ່ນ້ອງເນາະ. ເປັນເວົ້າກະເວົ້າ ບໍ່ເປັນກະບໍ່ເວົ້າເລີຍ. ໂດຍ ເອົາ ຕາມທີ່ນ້ອງຮູ້ຈັກນີ້ ບໍ່ຖາມລາວດີກວ່າ ຖາມທາງນ້ອງນີ້ກໍແບບຄອບຄົວລາວຍົກຍ້າຍມາໃໝ່ ເປັນອາຫານການກິນແບບຊີ້ ເປັນຕາຊ່ວຍເຫຼືອຢູ່ບໍ່ເນາະ? ຄິດວ່າ ກະເປັນຕາຊ່ວຍເຫຼືອຢູ່ເນາະ ເພາະວ່າລາວກະເປັນຄົນບໍ່ມີແດ່ເນາະ ຜົວກະວ່າ ຄືເວົ້າຫັ້ນແຫຼະ ເປັນຄົນແບບນັ້ນ. ອັນນີ້ຊິວ່າບໍ່ຢາກຢູ່ອີກກັບລາວ ຊິເຮັດແນວໃດຊະ? ຄັນວ່າມັນອະຄະຕິທາງຄອບຄົວລະຍາກເດ້ເນາະ. ແມ່ນແລ້ວ. ຄັນຊິເວົ້າກະເດັກນ້ອຍເນາະ ລູກລາວກະຍັງນ້ອຍຢູ່ສອງຄົນ. ເພາະວ່າອີ່ຕົນລູກລາວແດ່ເນາະ ລູກກະຍັງນ້ອຍ ລູກຍັງບໍ່ຮູ້ຫຍັງ ພໍ່ແມ່ພັດວ່າຢາກປະກັນອີກ ວ່າແບບນັ້ນອີກ. ເພາະວ່າຜົວລາວກະຢາກເມືອອີກ ອັນນັ້ນແຫຼະວ່າ. ເອົາຊະເນາະ ອັນລະຈັ່ງ ຄິດຊິວ່າຈັ່ງໃດພີ່ນ້ອງ ຖ້າວ່າຊ່ວຍເຫຼືອເບື້ອງຕົ້ນໄດ້ກໍເປັນຜ້າຫົ່ມຜ້າແພເນາະ ແນວກິນເລັກໆນ້ອຍໆ ຊ່ວຍເຫຼືອເດັກນ້ອຍຫັ້ນແຫຼະພີ່ນ້ອງເອີຍ ກໍພັກພິງແນວຢູ່ແນວກິນເນາະ. ເອົາ ອ້າຍຊ່ວຍເຫຼືອເບື້ອງຕົ້ນເດີຫຼ້າເດີ. ຂອບໃຈທາງນ້ອງເປັນອັນທີ່ໃຫ້ຄຳແນະນຳມື້ນີ້ເນາະ ຊ່ວຍເຫຼືອມາເບິ່ງແຍງນຳກັນ. ຂອບໃຈຫຼາຍໆເດີ ທາງນ້ອງເກເນາະ. ໂດຍ. ເຮືອນຢູ່ໂຊນລຸ່ມພຸ້ນເນາະ. ແມ່ນແລ້ວ. ເອົາ ຖ້າມີໂອກາດ ດຽວວັນເວລາ ດຽວຊິໄປຢ້ຽມໄປຢາມ ໂດຍ ໄປທຳໃຫ້ພີ່ນ້ອງເບິ່ງເນາະ ຕິດຕາມ ໂດຍ ນຳກັນນັ້ນແຫຼະພີ່ນ້ອງເອີຍ. ອອກຈາກຮ່ຳຈາກຮຽນແລ້ວເນາະ? ອອກແລ້ວ ເພາະວ່າ ຈົບ ມ.ໃດກໍ? ອອກ ປ.5 ປ.5 ແມ່ນແລ້ວ. ໂດຍ ບໍ່ໄດ້ຮຽນຕໍ່ ເພາະວ່າບໍ່ມີເງິນນຳ. ອອກເຮັດໄຮ່ເຮັດສວນ. ໂດຍ ສູ້ທັງຊ່ອຍທັງຄອບຄົວເນາະ. ແມ່ນແລ້ວ. ໂດຍ ເອົາ ສະເນາະ ຂອບມົກຂອບໃຈທາງນ້ອງເກຫຼາຍໆເນາະ. ໂດຍ ເອົາ ຢູ່ດີມີແຮງ ສະບາຍດີເນາະນ້ອງເນາະ. ສະບາຍດີ. ໂດຍ ໄປ ຫັ້ນລະພີ່ນ້ອງເອີຍ. ໂອ້ຍເນາະ ສັ່ນແລ້ວນີ້. ເອົາ ມີອ້າຍຂໍໄມແດ່. ຮະ ເດີ ໂທດເດີ ຊິລົ້ມແລ້ວນີ້ເນາະ. ໂດຍ ຊິຫຼຸດແລ້ວ. ໂອ້ຍ ພີ່ນ້ອງເອີຍ ເອົາ ກະນີ້ແຫຼະພີ່ນ້ອງເອີຍ ກະໂຍກຍ້າຍມາປະມານເດືອນປາຍ ແຕ່ວ່າກະເນາະ ທາງຄອບຄົວກະບໍ່ປານໃດແຫຼະພີ່ນ້ອງເອີຍ ທັງເສົາຫຼັກເນາະ ຊິວ່າກໍຊິໜີຫ່າງພາຈາກເລີຍ ຍ້ອນທຸກຍ້ອນຍາກວ່າຊັ້ນພີ່ນ້ອງ. ໂອ້ຍ ຊັ້ນ ເຮັດແນວໃດເຮົາບາດນີ້ ຫາທາງແກ້ບໍ່ເຈີແລ້ວແບບນີ້ພີ່ນ້ອງເອີຍເນາະ. ເອົາ ດີແຕ່ວ່າມື້ນີ້ກໍໄປເຈີເຄສໃໝ່ກັບທາງນ້ອງເກເນາະ ນ້ອງລາມເນາະ ຮູ້ຈັກກັບນ້ອງເພິ່ນຄັ້ງແລກນີ້ກໍພີ່ນ້ອງຮູ້ຈັກນຳກັນ ໃຫ້ຄຳແນະນຳ ແລ້ວກໍບອກກ່າວເຂົ້າເຖິງໃຫ້ພີ່ໃຫ້ນ້ອງຮູ້ຈັກນຳກັນເນາະພີ່ນ້ອງເນາະ. ເອົາ ມີວັນເວລາດຽວຈັ່ງມາຢ້ຽມຢາມຖາມຂ່າວລາວອີກເນາະພີ່ນ້ອງເນາະ. ດຽວພົບເຈີກັນໃນຄລິບໜ້າເນາະ. ຄລິບນີ້ບໍ່ຊຽງລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ຂໍຕົວເດີນທາງໄປຕໍ່ອີກກ່ອນເນາະ.